ສ່ຳຊິແກງ ສ່ຳຊິໜຶ້ງບາດນີ້. ຫຼາຍ. ມື້ນີ້ມາລ້ຽງງົວເນາະ ມື້ນີ້ເນາະ. ລ້ຽງງົວເພາະເຫັດປວກ. ມາລ້ຽງງົວມາເພາະເຫັດປວກ. ພໍດີງາມ ພໍດີງາມ ບໍ່ທັນເຖົ້າປານໃດ ສ່ຳນີ້ຖືວ່າໂອເຄ. ໂອເຄ ສ່ຳນີ້. ປະງົວໄວ້ ວ່າຈະໄປໃສເດ້. ງົວຢູ່ໃນເດີ່ນນີ້ແຫຼະ ງົວ ຢູ່ໃນເດີ່ນໄຄດອກ. ແຕ່ບໍ່ເຫັນເຈົ້າຂອງລັດຢູ່ໃສ. ມາເດີ ກິນເຫັດປວກເດີ. ຊ່ວງນີ້ກະເປັນຊ່ວງກ່ຽວເຂົ້າກ່ຽວນ້ຳເນາະ ຊ່ວງເຫັດປວກອອກ ເພາະວ່າມັນແດດ. ພໍແຕ່ວ່າມັນເອົ້າໆເນາະ. ອາກາດມັນເອົ້າ ເຫັດປວກ ຝັ່ງນີ້ແມ່ນເບິດ ສ່ຳຊິເກັບ. ຕາມທີ່ເກົ່າເຫັນເຂົາອັນນັ້ນເນາະ ເຫັນເຂົາຫາມາຢາກ ບໍ່ມີເງິນຊື້ ລາວກໍຄັກແຫຼະ ລາງໝ່ອງກໍຈົນອອກຕາຍ ລາງໝ່ອງກໍຈົນເຖົ້າຖິ້ມຊື່ໆເນາະ ມີໃຜເກັບ. ຍ່າງມາຂີ້ກໍເລີຍມາພໍ້ເຫັດ ເອີຍ ເມືອເອົາກະຕ່າມາເກັບ ນີ້ເນາະ. ມີ ມີ ພີ່ເກັບພີ່ກ່ອນເອົາ. ມື້ນີ້ມາລ້ຽງງົວສອງຄົນມື້ນີ້ ຂ້ອຍກໍຍ່າງໄປຍ່າງມານຳໝູ່ນີ້ແຫຼະ. ມື້ນີ້ຍັງແຂງຢູ່. ຍັງແຂງຢູ່ ຄັນປະໄວ້ອີກປະມານຮອດມື້ອື່ນນີ້ກະເຖົ້າແລ້ວ ເນາະ. ອັນນີ້ສ່ຳລັງໜຶ່ງກຳລັງດີສ່ຳ. ແມ່ນ ດຶງຂຶ້ນຍາກ ມັນຢາກຫັກລຳມັນ. ຕົ້ນມັນຂາດເຄິ່ງ. ຫຼາຍຢູ່ ຢູ່ເຮືອນກໍຍັງຢູ່ ເພາະວ່າເຂົາໃຫ້ມາເນາະ ເຊົ້ານີ້ກໍຫຼາຍ ເປັນໂລພຸ້ນແຫຼະ ໂລປາຍພຸ້ນແຫຼະ ເກືອບ 2 ໂລເລີຍ ແມ່ໃຫຍ່ໃຫ້ມາ. ໂອ້ ຢູ່ພີ້ກໍມີນີ້. ເອົາເບິດແລ້ວບໍ່ຢູ່? ເຮັດໄດ້ນານແລ້ວເນາະ. ເອົາ ໃຜມັກເມນູໃດກໍສະເໜີມາ. ກ້ອຍ ກ້ອຍ ແກງ ໜຶ້ງບໍ່ ຕົ້ມບໍ່ ຫຼືຈັ່ງໃດ? ນີ້ລອກຈູມມັນຢາກດົກຍາກຈັກໜ່ອຍ ດຶງຍາກ. ຄັນບໍ່ຈີ້ມຂາມັນກ່ອນ. ທຸກຢ່າງເນາະ ລອກຈູມເນາະ. ແຕ່ວ່າມັນ ສ່ວນມາກເຂົາກໍມັກລອກຈູມໆນີ້ລະ. ສ່ຳນີ້ແຫຼະກຳລັງແຊບ. ແມ່ນ. ໂອເຄ. ນີ້ເຮັດຜະບຶຜະບະ ກ້ອງກໍບໍ່ຢາກແຈ້ງ. ເມນູໃດ ເມນູໃດວ່າມາ ໃຜມັກຈັ່ງໃດ. ສ່ວນຂ້ອຍເອງນີ້ແກງກັບໜຶ້ງເດີ ສ່ວນຂ້ອຍເອງ. ຈ້ຳແຈ່ວເນາະ. ແມ່ນ. ໂອ້ຍ ເຄິ່ງກະຕ່າແລ້ວນີ້ ແຕ່ວ່າເກັບບໍ່ທັນນີ້ ເຮັດບໍ່ທັນໄດ້ເກັບເບິດ. ຊື້ກິນເນາະ. ຊື້ກິນເຂົາຂາຍໂລ 30-40 ພຸ້ນ ຖົງນ້ອຍໆໜຶ່ງ. ອັນນີ້ມັນອອກເອງແລ້ວ ຊ່ວງນີ້ເຫັດອອກ ພາໄປຫາໂລດຊ່ວງນີ້ ຊ່ວງກ່ຽວເຂົ້ານີ້ ແດດໆນີ້ ມັນເອົາ ເນົ່າແລ້ວບັດນີ້ເນາະ. ເນົ່າແລ້ວ.